ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຜູ້ສູ່ຄົນເນາະ. ມື້ນີ້ອອກມານອນນາເນາະພີ່ນ້ອງເນາະ. ໂອ້ ນາເຮົາມີຟືນມີໄຟສະຫວ່າງເນາະພີ່ນ້ອງ ເພາະວ່າຂ້ອຍຊື້ຊຸດນອນນາມາເນາະ ແບບໂຊລາເຊວຫັ້ນນະເນາະພີ່ນ້ອງ ກໍມີແບັດເຕີຣີນຳ ສາກແບັດສາກຫຍັງໄດ້ ໄຕ້ຟືນໄຕ້ໄຟໄດ້ເນາະພີ່ນ້ອງ ຖືວ່າໂອເຄເນາະ. ມື້ນີ້ອອກມານອນກະຍ້ອນເຕົາເນາະພີ່ນ້ອງ ຂ້ອຍເຜົາຖ່ານເນາະພີ່ນ້ອງ ກໍເລີຍໄດ້ອອກມາເບິ່ງຖ່ານເບິ່ງເຕົາເນາະ ເພາະວ່າເຜົາລອບແລກຫັ້ນມັນໄໝ້ເບິດພີ່ນ້ອງ ກໍຄືຂ້ອຍບໍ່ໄດ້ອອກມານອນນາເນາະ ປາຈົນຮອດມື້ອື່ນເຊົ້າໄໝ້ຈົນເບິດພີ່ນ້ອງເອີຍ. ກໍເລີຍລອບນີ້ກໍໄດ້ອັນນັ້ນ ອອກມາເຜົາເນາະພີ່ນ້ອງ. ຕອນນີ້ກໍໃກ້ຊິໄດ້ປິດແລ້ວເນາະພີ່ນ້ອງ ຄັນແຕ່ວ່າຄວັນກໍຍັງຫຼາຍຢູ່ ພຸ້ນແຫຼະ ອີກເຄິ່ງຊົ່ວໂມງ ຫຼື ຊົ່ວໂມງໜຶ່ງເນາະພີ່ນ້ອງ. ຕອນນີ້ກໍປະມານ 10 ໂມງເນາະ 10 ໂມງປາຍພີ່ນ້ອງ ຫຼືວ່າ 4 ທຸ່ມກວ່າເນາະ. ບັນຍາກາດກາງຄືນຢູ່ໄຮ່ຢູ່ນາເນາະພີ່ນ້ອງ ສຽງຂຽດຮ້ອງສະໜັ່ນ ຂຽດຈີນາພີ່ນ້ອງເອີຍ. ນີ້ກະເຮົາກະຊິຫາແນວກິນເນາະພີ່ນ້ອງ ກິນເຂົ້າ ກິນເຂົ້າແລງເນາະ ກິນເຂົ້າລອບເດິກຫັ້ນແຫຼະເນາະ. ມານອນມື້ນີ້ກະສາມສີ່ຄົນພີ່ນ້ອງເນາະ ເພາະມານອນຜູ້ດຽວບໍ່ຫານນະພີ່ນ້ອງເນາະ ກໍເລີຍພາໃຫ້ພວກບ່າວເອເນາະ ແລ້ວກະບ່າວອ່າງ ບ່າວອູ ທີມງານຫັ້ນແຫຼະ ມານອນເປັນໝູ່ພີ່ນ້ອງເນາະ. ໄຟອັນນີ້ຂ້ອຍກະ ຮີພີ ຮີພີຂະໜາດ ໄຟໄລ່ຍຸງໂຊລາເຊວເນາະ. ຕອນນີ້ພວກເພິ່ນກຳລັງຊິຫວ່ານແຫພີ່ນ້ອງ ກະຊິເອົາປານີ້ແຫຼະພີ່ນ້ອງ ປາໃນໜອງເນາະ ປາມາປີ້ງພີ່ນ້ອງເອີຍ. ໂອ້ຍ ເບິ່ງຫວ່ານແຫກະບໍ່ໄດ້ກິນດອກ ອ່າງເອີຍອ່າງ ຫວ່ານແຫຫຍັງ ມັນຕ່ຳຢູ່ບໍ່ລະ? ນະ ບໍ່ໄດ້ກິນ. ໂອ້ຍ ເດ້ ໄຟມອດດະ ດັບເອງບໍ່? ບໍ່ໄດ້ດອກ ດັບເອງ. ບໍ່ໄດ້ກໍຖ້າຍິງເອົາຊະ. ເບິດແລ້ວ ແບັດເບິດແລ້ວບໍ່? ເອີ ນີ້ ໂອເຄ ສ່ວນບ່ອນຢູ່ບ່ອນນອນເຮົາກະເອົາມຸ້ງ ເອົາຜ້າຫົ່ມອອກມາເນາະພີ່ນ້ອງ ບໍ່ມີມຸ້ງບໍ່ໄດ້ເລີຍ ຍຸງຫຼາຍພີ່ນ້ອງເອີຍ. ຕອນນີ້ແບັດເບິດເນາະພີ່ນ້ອງ ບໍ່ກຸ້ມຮອດຄືນຊ້ຳ ແບັດເຕີຣີກະແບບມັນໜ້ອຍຫຼາຍແບັດເຮົາເນາະ ຖ້າໃຊ້ກາງເວັນນີ້ໂອເຄ ແບບມັນສາກເລີຍນະ ໂຊລາເຊວເນາະ ມັນກະໃຊ້ໄດ້ເບິດມື້ວ່າຊັ້ນຊະ. ບາດນີ້ກາງຄືນມັນແບບແບັດເຕີຣີມັນໜ້ອຍຫຼາຍ ແບບແບັດເຕີຣີລົດຈັກຫັ້ນນະພີ່ນ້ອງເນາະ ຖ້າແບັດເຕີຣີໃຫຍ່ກໍຊິກຸ້ມເບິດຄືນເນາະພີ່ນ້ອງ. ອັນນີ້ເຮັດກິນ ກິນເຂົ້າເນາະພີ່ນ້ອງ ໄດ້ປາດຸກມາສາມໂຕ ໄດ້ຊ່ຳນີ້ແຫຼະ ຊິປີ້ງເນາະພີ່ນ້ອງ. ຕອນນີ້ແລ່ຮຽບຮ້ອຍ ອັນນີ້ຄືເຄື່ອງຊິຕຳເນາະ ມີກະທຽມ ຂ່າ ຕະໄຄ ໃບຂີ້ຫູດເນາະ ຕ້ອງຕຳເລີຍ. ເກືອບແຊບໆ. ແລ້ວກໍເກືອບຮຽບຮ້ອຍເນາະພີ່ນ້ອງ ກໍຄືໃສ່ເຄື່ອງປຸງໄປແລ້ວເນາະ ໃສ່ປາແດກພີ່ນ້ອງ ເກືອ ແປ້ງນົວເນາະ ອັນນັ້ນນະ ນີ້ ເຮົາຊິເອົາໃສ່ນີ້ເນາະ ໃສ່ໂຕມັນແບບນີ້ ນີ້ ແລ້ວກະອັດເຂົ້າ ເອົາລວດມັດເນາະພີ່ນ້ອງນະ ຖ້າເບິ່ງເນາະ ບາດແລ້ວ ເອີ ແລ້ວພີ່ນ້ອງເອີຍ ໜ້າຕາກໍປະມານນີ້ແຫຼະ. ໂອ້ ຍັງເຂົາເອີ້ນປາປີ້ງ ຢ່າ ໄດ້ລະ ເອົາລວດພັນ ໄດ້ສາມໂຕໜຶ່ງ ຄົນສີ່ຄົນ ຊິໄດ້ຜູ້ລະໂຕກໍບໍ່ເນາະ. ປາເຕັມໜອງ. ດຽວມາເບິ່ງເຕົາເຮົາເນາະພີ່ນ້ອງ ໃກ້ຊິໄດ້ອັດແລ້ວບໍ່? ໂອ້ ຄວັນຍັງຢູ່ພີ່ນ້ອງເອີຍ ໄໝ້ບໍ່ທັນເບິດຢູ່ ໄໝ້ບໍ່ທັນເບິດຢູ່ ໃກ້ແລ້ວແຫຼະ. ໃສ່ພື້ນເຕັມນີ້ ເຫຼືອຢູ່ເຄິ່ງໜຶ່ງພີ່ນ້ອງເນາະ ເຫຼືອຢູ່ສອບໃຫຍ່ໜຶ່ງ ສອບປາຍ ຕາມທີ່ເຄີຍເຜົາມາ. ແຕ່ມັນຕ້ອງຖ້າຄວັນເບິດເນາະພີ່ນ້ອງ ຄວັນມັນທັນເບິດນີ້ ຖືວ່າມັນຍັງໄໝ້ບໍ່ທັນເບິດເນາະ ທັນໄດ້ເປັນຖ່ານເບິດວ່າຊັ້ນຊະ. ຫາກບາງຄົນເຂົາກໍປິດເລີຍ ຊ່ຳນີ້ ແບບເຂົາຢາກໃຫ້ມັນຫຼັ່ງລຸກນ້ຳຫັ້ນນະ ແລ້ວກໍໄລ່ຖ່ານນ້ຳ ແບບຄັນເຮົາປະໄວ້ໃຫ້ມັນເບິດອີ່ຫຼີ ມັນກໍໄໝ້ໄປນຳເນາະພີ່ນ້ອງ ຊຸມມັນໄໝ້ກ່ອນ ຂ້າງລ່າງມັນກໍໄໝ້ກ່ອນ. ຕອນນີ້ 11 ໂມງປາຍເນາະພີ່ນ້ອງ ຍັງທັນໄດ້ອັດຢູ່ ຖ້າຕິດຕາມກັນໄປວ່າຊິໄດ້ອັດຕອນໃດ. ໂອ້ ຫອມຂະໜາດພີ່ນ້ອງເອີຍ ສຸດຍອດເລີຍເມນູນີ້ ຫອມເຄື່ອງເທດມັນ ໂອ້ ຕິດເວີຍ. ນີ້ ຫອມຫວຍໆ. ໂອ້ ຄັກໆໆ ສຸດຍອດເດີງານນີ້ ເຫຼືອງຫອຍໆ ໂອ້ ສຸກໄດ້ນີ້ພີ່ນ້ອງ ໂອ້ ຕາຍໆໆໆ. ສຸກແລ້ວ ສຸກແລ້ວ ນີ້ ຫອມຫວຍໆເລີຍ. ໂອ້ ຮຽບຮ້ອຍ ຮຽບຮ້ອຍ. ອັນນີ້ໝົກໜໍ່ໄມ້ ໄດ້ມາແຕ່ເຮືອນ. ໂອ້ ຕາຍ ຊີມ ແຊບຂະໜາດ ຫອມຫວຍໆເລີຍ. ຄັກໆ. ກິນເນາະເຮົາ ສະບາຍດີ ກິນເຂົ້າຮອບເດິກ. ໂອ້ຍ ເຂົ້າ ເນາະ ອ້າວ ບ່າວເອ ບ່າວອຸ ໜໍ່ໄມ້ກໍບໍ່ສຸກຊ້ຳນະ. ມາເລີຍພີ່ນ້ອງເນາະ ຫອມ ກິນເຂົ້າແລ້ວ ຟັງເບິ່ງເຕົາອີກຈັກໜ້ອຍ ຈັ່ງຊິໄປອັດມັນ. ໂຕໄຂ່ໄດ້ນີ້. ແລະ ໂອ້ ໂອ້ ຂຽວຫວາ ໂອ້ ໄຂ່ມັນຂຽວແນວນີ້ເດ້ ໄຂ່ປາດຸກ. ຕຳບັກຫຸ່ງນີ້ເນາະ. ສົງໄສມັນກິນຜັກບົກຫຼາຍ ໄຂ່ມັນຂຽວ. ມີເຫດຜົນ ມີເຫດຜົນ. ດຽວຂໍອະນຸຍາດກິນເຂົ້າກ່ອນເນາະພີ່ນ້ອງ. ຕັດພາບມາຕອນເຊົ້າເນາະພີ່ນ້ອງ. ເມື່ອຄືນນີ້ນອນໜ້ອຍດຽວໜຶ່ງພີ່ນ້ອງເອີຍ ຄາຂຸມເຕົາເນາະ ນານໄໝ້ນານເບິດຫຼາຍພີ່ນ້ອງເອີຍ. ນອນເບິ່ງ 2-3 ໂມງ 3 ໂມງ ບໍ່ໄດ້ນອນຊັ້ນນະ ຈຳບໍ່ໄດ້ນອນ ນອນຫຼັບຕື່ນໆ. ເຕົາກໍໄໝ້ນານເບິດປີພີ່ນ້ອງເອີຍ. ຄວັນທັນເບິດຊ້ຳ ບໍ່ດອນອັດເລີຍເນາະ. ດຽວມາເບິ່ງກັນວ່າມັນຊິອັນນີ້ຢູ່ບໍ່. ເຢັນແດ່ລະ. ບັນຍາກາດຍາມເຊົ້າໆ ພີ່ນ້ອງ. ດຽວມື້ນີ້ຊິສີດຢາຄຸມຫຍ້າກ່ອນພີ່ນ້ອງເອີຍ ເຂົ້າເຮົາເນາະ. ໂອ້ຍ ງ່ວງນອນພີ່ນ້ອງ. ຕັດພາບມາຄອກງົວເນາະພີ່ນ້ອງ ພາອອກມາແຕ່ນາ ມາປ່ອຍງົວເນາະ ເພາະວ່ານ້ຳບົກແລ້ວພີ່ນ້ອງເອີຍ. ເພາະວ່າຊິຂັງໄວ້ເລີຍກໍບໍ່ໄດ້ເນາະ ເຟືອງບໍ່ມີ ບໍ່ມີເຟືອງກິນພີ່ນ້ອງ ກໍເລີຍຊິປ່ອຍເນາະ. ໄດ້ພຸ້ນແຫຼະ ລົງໄປໜ້າຫ້ວຍພຸ້ນແຫຼະ ໜ້ານ້ຳຖ້ວມພຸ້ນແຫຼະເນາະ. ສ່ວນວ່າໂຕນີ້ຈະເອົາໄປລ້ຽງຢູ່ນາເນາະພີ່ນ້ອງ ເພາະ ະວ່າມັນໄປບໍ່ທັນໝູ່ ແບບຂາມັນບໍ່ສົມບູນຫັ້ນນະ ກໍເລີຍຊິເອົາໄປລ້ຽງຢູ່ນາຊະ ໂຕດຽວ ໄປກິນຫຍ້າຢູ່ນາ ຊິເອົາຂຶ້ນຊາເລັງ. ຂຶ້ນລົດຮຽບຮ້ອຍເນາະ ງົວໂຕນີ້ຂີ່ລົດໄວໆ ງົວໂຕນີ້. ມາຮອດນາຮຽບຮ້ອຍ ບໍ່ເກີນ 10 ນາທີ. ຖ້າຈູງມານະໂຈ້ ຊິບໍ່ເປັນ ມັນບໍ່ມາເນາະພີ່ນ້ອງ ຄັນຈູງມັນບໍ່ມາພີ່ນ້ອງ ມັນບໍ່ໄດ້ໄປໄດ໋ງົວໂຕນີ້. ໄປ ລົງ ປາມາລົງເອງມາຊະ. ຢູ່ກິນຫຍ້າອ່ອນລະບາດນີ້ ພວກທີ່ປ່ອຍໄປບໍ່ມີຫຍ້າກິນຄືກັນແຫຼະ ເພາະວ່ານ້ຳຖ້ວມໝົດແຖວນັ້ນເນາະ ມີແຕ່ຂີ້ຕົມຫັ້ນແຫຼະ ອາໄສຍ່າງເລາະກິນໃບໂຜກໃບໄຜ່ໄປແຫຼະ ເພາະເຟືອງກໍບໍ່ໄດ້ຕຽມໄວ້ໃຫ້ປີນີ້ ເພາະຝົນມາແຕ່ຫົວປີຫຼາຍ ອາໄສຕັດຫຍ້າໃນແປງນີ້ແຫຼະ ກັບຕັດຫຍ້າໃນຄັນໄຮ່ຄັນນາໃຫ້ເພິ່ນເນາະ. ນີ້ຖ້າມີຮົ້ວພີ່ນ້ອງເອີຍ ອ້ອມຂຶ້ນໄປໃສ່ດິນໜອງດິນບໍ່ໜ້ອຍນີ້ ມັນກໍບັກຫຼາຍມັນໜຶ່ງເນາະ ເນື້ອທີ່ມັນກໍ ນີ້ຄືມັນຊິແມ່ນເບິດ ອັນແມ່ນອ້ອມຮົ້ວນີ້ ເຮົາເອົາງົວມາປ່ອຍຢູ່ພີ້ສະບາຍຍາມຝົນພີ່ນ້ອງ ນ້ຳບໍ່ຖ້ວມ ຝົນຕົກຝົນດິນກໍນອນຕົດຢູ່ເຮືອນພຸ້ນ. ນີ້ ແຕ່ວ່າມັນຖ້າໄດ້ມີເງິນເນາະພີ່ນ້ອງ ຖ້າໄດ້ມີເງິນເຮັດຮົ້ວ ຄັນມີເງິນກໍຄືຊິງ່າຍ ອີ່ຫຍັງກໍຊິງ່າຍໄປທຸກຢ່າງເນາະ ເພາະວ່າເຮັດຮົ້ວເຮັດຮາມັນກໍຕ້ອງໃຊ້ເງິນນະພີ່ນ້ອງ ໃຊ້ບໍ່ແມ່ນໜ້ອຍເນາະ ຄ່າໜາມໝາກຈອກ ໜາມໝາກຈັບ ຄ່າຫຼັກຮົ້ວອີກເນາະ. ກໍຄືເຮົາຊິຕັດເອົາແຖວນີ້ ມັນກໍໄດ້ບໍ່ຫຼາຍດອກພີ່ນ້ອງເນາະ ເພາະວ່າເຮົາກໍຊິຕັດແຕ່ແຖວດິນເຮົານີ້ນະ ມັນຊິໄດ້ບໍ່ຫຼາຍ ເພາະວ່າມັນໃຊ້ຫຼາຍຫຼັກເຕີບແຫຼະ ເພື່ອພຸ້ນເນາະ ອ້ອມຮອດພຸ້ນ ເພື່ອຊິອ້ອມຮອບນາກໍບໍ່ແມ່ນງ່າຍພີ່ນ້ອງ ລົງທຶນບັກຫຼາຍມັນໜຶ່ງ ຂາຍງົວຈົນເຄິ່ງຄອກ ຈັ່ງຊິໄດ້ຮົ້ວບາດໜຶ່ງພີ່ນ້ອງເອີຍ. ກໍໄດ້ວ່າ ໂອ້ຍ ຄ່ອຍເຮັດໄປເທື່ອເລັກເທື່ອນ້ອຍເນາະພີ່ນ້ອງ ຫວັງວ່າມື້ໃດມື້ໜຶ່ງມັນຊິສົມບູນແບບ ການລ້ຽງງົວເຮົາມັນສຳບາຍ ຖ້າມີຮົ້ວກໍຖືວ່າສຳບາຍແລ້ວລະບາດນີ້. ປາ ໄກ່ ງົວ ມີອັນເດ້ຢູ່ໜ້ານີ້. ມື້ນີ້ຊິຫວ່ານ ຊິອັນນີ້ເນາະພີ່ນ້ອງ ສີດຢາຄຸມຫຍ້າກ່ອນ ບໍ່ໄດ້ 10 ປາຍມື້ ຊິເຂົ້າ 20 ມື້ແລ້ວເດ້ ຫຍ້າກໍເລີ່ມປົ່ງແລ້ວ ແລ້ວກໍຊິຕຽມຊື້ຝຸ່ນມານຳ ເງິນຊື້ຝຸ່ນກໍບໍ່ທັນມີຢູ່. ໄປພີ່ນ້ອງ ບໍ່ຕ້ອງຊິໄດ້ປິດຄລິບໄປພຽງເທົ່ານີ້ເນາະ ພໍ້ກັນ EP ໜ້າພີ່ນ້ອງ.